ໃນວັນທີ 8 ພຶດສະພາ 2026 ຜ່ານມານີ້ ທີ່ສະພາປະຊາຊົນແຂວງບໍລິຄຳໄຊ ທ່ານ ທິລະພົງ ຈັນຕາ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຢາມ ແລະ ເຮັດວຽກຮ່ວມຂອງທ່ານ ພິດສົມພອນ ສຸວັນວິໄສ ຮອງຫົວໜ້າຫ້ອງການຄະນະຈັດຕັ້ງສູນກາງພັກ ພ້ອມຄະນະ, ມີບັນດາທ່ານຮອງປະທານຄະນະກຳມະການ, ຮອງຫົວໜ້າຫ້ອງວ່າການ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການທີ່ກ່ຽວຂ້ອງຂອງສະພາປະຊາຊົນແຂວງເຂົ້າຮ່ວມ. ຈຸດປະສົງການມາເຄື່ອນໄຫວພົບປະໃນຄັ້ງນີ້ ກໍເພື່ອເກັບກຳຂໍ້ມູນ ແລະ ແລກປ່ຽນຂໍ້ມູນ ເພື່ອນຳໄປສຶກສາຄົ້ນຄວ້າ ແລະ ອອກແບບແຜນງານເຊກາໃນໄລຍະຜ່ານມາ, ໂດຍສະເພາະວຽກງານທີ່ຕິດພັນກັບການຊຸກຍູ້ ແລະ ສົ່ງເສີມການມີສ່ວນຮ່ວມຂອງປະຊາຊົນຕໍ່ວຽກງານການປົກຄອງທີ່ດີ ແລະ ການສ້າງລັດທີ່ປົກຄອງໂດຍກົດໝາຍ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ດຳເນີນໄປຕາມແຜນກິດຈະກຳ. ກອງປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດໜ້າທີ່ຂອງສະພາປະຊາຊົນຂັ້ນແຂວງໂດຍສັງເຂບ ແລະ ໄດ້ແລກປ່ຽນຄຳຄິດຄຳເຫັນໃນການເພີ່ມທະວີການຮ່ວມມືການຈັດຕັ້ງປະຕິບັດວຽກງານ ເປັນຕົ້ນກ່ຽວກັບວຽກງານສາຍດ່ວນ, ຄຳຮ້ອງຂໍຄວາມເປັນທຳ, ຄວາມຫຼາກຫຼາຍຂອງຊົນເຜົ່າ, ຄວາມຈຳກັດທາງດ້ານພາສາ, ການເຂົ້າເຖິງຂໍ້ມູນມີຄວາມຈຳກັດ ໂດຍສະເພາະຂັ້ນບ້ານ, ການສົ່ງເສີມສັກກະຍະພາບ ແລະ ບົດບາດຍິງຊາຍ ເພື່ອເປັນຂໍ້ມູນພື້ນຖານໃນການຈັດຕັ້ງປະຕິບັດວຽກງານຮ່ວມກັນໃນຕໍ່ໜ້າ.